ຂ້າພະເຈົ້າ ພັນໂທ ບຸນເກີດ ສິນໄຊ ຫົວໜ້າຄູຝຶກສະໂມສອນ ປກສ ແຂວງເຊກອງ FC ກໍຖືວ່າໃນໄລຍະກຽມທີມສະໂມສອນຂອງຂ້າພະເຈົ້ານີ້ກະບໍ່ດົນເນາະ ຢູ່ໃນລະດັບ 1 ອາທິດເນາະ ຄວາມພ້ອມ ກໍຖືວ່າອາໄສນັກເຕະທີ່ວ່າມີປະສົບການຫຼາຍໆຕຳແໜ່ງ ກະຄືຢູ່ຕິດໃນຂັ້ນແຂວງຫຼາຍໆຕຳແໜ່ງ ຄິດວ່າຄືຊິສູ້ໄດ້. ຈຸດເດັ່ນຂອງນັກກິລາເຮົາສ່ວນໃຫຍ່ກະຫຼິ້ນເປັນທີມ ຫຼິ້ນແບບຟຸດເວີກເປັນທີມ. ໃນກຸ່ມເຮົາສາຍເຮົາຕາມເບິ່ງແລ້ວນີ້ກະປະໝາດທີມເຂົາກະຊິບໍ່ໄດ້ເນາະ ເພາະວ່າຄວາມພ້ອມທີມເຮົາມັນກະເວລາກະໜ້ອຍເນາະ ສະນັ້ນເຮົາຕ້ອງປະໝາດທີມອື່ນນີ້ກະຊິບໍ່ໄດ້ ຄິດວ່າສູ້ໄດ້. ເປົ້າໝາຍມາຊຸດນີ້ກໍຖືວ່າຢາກແນວໃດກໍໃຫ້ເຂົ້າຮອບເລິກໆໃຫ້ໄດ້. ສະບາຍດີ ຂ້າພະເຈົ້າຊື່ ດອນ ດວງມາລາ ຕາງໜ້ານັກກິລາແຂວງ ປກສ ແຂວງເຊກອງເນາະ. ສຳລັບຄວາມພ້ອມ ແລະ ການຝຶກຊ້ອມ ຖືວ່າພວກເຮົາໄດ້ຝຶກຊ້ອມຕາມເທັກນິກເນາະ ທີ່ວ່າທາງສະຕາຟໂຄ້ດເພິ່ນວາງໄວ້ເນາະ ແລະ ພວກເຮົາກະມີໄລຍະເວລາການຝຶກຊ້ອມແມ່ນໄລຍະສັ້ນເນາະ ກ່ອນຈະກຽມໂຕຂຶ້ນມາທີ່ແຂ່ງຂັນທີ່ແຂວງສະຫວັນນະເຂດເນາະ. ແຕ່ວ່າເລື່ອງຄວາມພ້ອມເນາະ ທາງຈິດໃຈແມ່ນອ້າຍນ້ອງແມ່ນເຕັມຮ້ອຍເນາະ. ສຳລັບໃນກຸ່ມຂອງພວກເຮົາເນາະ ຂ້າພະເຈົ້າຄິດວ່າແຕ່ລະທີມອາດຈະກຽມໂຕມາດີເນາະ. ຂ້າພະເຈົ້າກະຫວັງເລິກໆວ່າພວກເຮົາຈະສາມາດຍາດເອົາໃນສາມນັດນັ້ນ 3 ຄະແນນມາໄດ້ເນາະ ທີ່ທຳການແຂ່ງຂັນແຕ່ລະນັດ. ກະຂໍເຊີນຊວນແຟນບານເນາະ ທີ່ຢູ່ພາຍໃນແຂວງສະຫວັນນະເຂດ ຫຼືວ່າຕ່າງແຂວງເນາະ ໃຫ້ມາຊົມມາເຊຍ ໃຫ້ກຳລັງໃຈທັງສອງທີມ ປກສ ແຂວງເຊກອງເນາະ ຫຼືວ່າເຈົ້າພາບເນາະ ຫຼາຍໆເນາະ ທີ່ສະໜາມແຂ່ງກິລາສະຫວັນນະເຂດ. ໃນນາມຂ້າພະເຈົ້ານີ້ຂໍຝາກແຟນບອນເນາະ ພິເສດກະຄືແຂວງເຊກອງເນາະ ຂໍໃຫ້ສົ່ງແຮງໃຈແຮງເຊຍທີມ ປກສ ຂອງໝູ່ເຮົາໃຫ້ປະສົບຄວາມສຳເລັດ.